ສະບາຍດີທຸກຄົນ, ມື້ນີ້ກັບມາພົບກັບສົມຈິດກັບລາຍການເລົ່າເລື່ອງຜີ. ມື້ນີ້ເປັນ EP ແລກແຫກໝານຂອງເຮົາ, ເຊິ່ງເປັນ EP ທຳອິດທີ່ວ່າຈະລົງໃນລາຍການນີ້ເນາະ. ສຳລັບມື້ນີ້ສົມຈິດກໍຕ້ອງສະບາຍດີທຸກຄົນເນາະ. ແລ້ວກະມື້ນີ້ເຮົາມາເລົ່າເປັນມື້ 14 ຄ່ຳ ແລ້ວກະເປັນເລື່ອງທຳອິດຂອງເຮົາເລີຍ. ສຳລັບເລື່ອງລາວທີ່ຈະເລົ່າໃນຄ່ຳຄືນນີ້ເນາະ ເປັນເລື່ອງລາວໜຶ່ງທີ່ວ່າເກີດຂຶ້ນຈິງໃນຊ່ວງ 4 ປີກ່ອນ. ກ່ອນທີ່ເຮົານັ້ນຈະໄປຮັບຟັງຮັບຊົມ ກະຢ່າລືມກົດໄລ ກົດແຊ ກົດຕິດຕາມ ເພື່ອບໍ່ພາດຄລິບໃໝ່ໆທີ່ວ່າສົມຈິດຈະເອົາມາລົງ ແລະກະເລົ່າໃຫ້ທຸກຄົນໄດ້ຟັງກ່ອນນອນ. ເລື່ອງລາວນີ້ເປັນເລື່ອງລາວໜຶ່ງທີ່ວ່າເກີດຂຶ້ນຢູ່ທາງຝັ່ງປະເທດໄທ, ເຊິ່ງເຈົ້າຂອງເລື່ອງຊື່ນາມສົມມຸດເນາະ ກໍຄືຄຸນເອ, ລາວຊື່ເອເນາະ. ເຊິ່ງເອນີ້ລາວຍ້ອນໄປຕອນຊ່ວງລາວອາຍຸ 20 ປີ. ຊ່ວງນັ້ນລາວໄດ້ໄປຢູ່ເຮືອນທີ່ວ່າເປັນເຮືອນຕ່າງຈັງຫວັດເນາະ, ເປັນເຮືອນທີ່ແບບກຳລັງໄປຮຽນ ແລ້ວກໍເປັນເຮືອນຕ່າງຈັງຫວັດ ແລ້ວກໍສ່ວນພໍ່ແມ່ຫັ້ນໄປຢູ່ອີກຫຼັງໜຶ່ງ. ສຳລັບລາວຢູ່ຫັ້ນ ພໍ່ແມ່ກໍຈະສົ່ງເງິນໃຫ້ລາວທຸກເດືອນ ທຸກເດືອນຫັ້ນແຫຼະ, ທຸກໆເດືອນທີ່ວ່າລາວມາຢູ່. ແລ້ວມາມື້ໜຶ່ງເປັນຊ່ວງທ້າຍປີ, ຊ່ວງສະຫຼອງປີໃໝ່ເນາະ, ກໍຄືເປັນສະຫຼອງປີໃໝ່ສາກົນ, ເປັນຊ່ວງເຄົາດາວ. ມີມື້ນັ້ນເນາະ ໝູ່ລາວ ແລ້ວກະໝູ່ເພື່ອນຂອງລາວໝົດຫັ້ນແຫຼະ ໄດ້ນັດກັນວ່າຈະໄປກິນສະຫຼອງຢູ່ເຮືອນໃຜດີ. ແລ້ວລາວກະໄດ້ສະເໜີຫາໝູ່ເນາະວ່າ ເຮືອນລາວນັ້ນສະດວກ ເພາະວ່າບໍ່ມີພໍ່ແມ່ຢູ່ ແລ້ວກະລາວຢູ່ຜູ້ດຽວອີກ. ສະນັ້ນ ລາວກໍຕົກລົງກັບໝູ່ເນາະວ່າ ຄືນນັ້ນຈະມາກິນຢູ່ເຮືອນຂອງລາວຫັ້ນ. ແລ້ວມື້ນັ້ນລາວກໍໄດ້ກັບໄປເຮືອນ, ລາວກໍໄດ້ຈັດແຈງອາຫານຕ່າງໆ ບໍ່ວ່າຈະເປັນເຄື່ອງດື່ມ ໄດ້ຊື້ມາໄວ້ເນາະ, ຊື້ມາໄວ້ກ່ອນ. ແລ້ວຄືລາວກໍໄປຕົກແຕ່ງສະຖານທີ່ຫັ້ນແຫຼະ, ແລ້ວກໍລາວກໍນັດນຳໝູ່ເຂົ້າມາເນາະ. ໝູ່ກໍຢູ່ປະມານ 10 ຄົນ ທີ່ວ່າ 10 ກວ່າຄົນນັ້ນແຫຼະ ທີ່ເຂົ້າມາກິນນຳກັນຫັ້ນ. ແລ້ວເຂົາເຈົ້າກໍພາກັນກິນແບບຄືປົກກະຕິຫັ້ນແຫຼະ, ສັງສັນແບບມ່ວນຊື່ນຄືກັບໄວໜຸ່ມທົ່ວໄປຫັ້ນແຫຼະ, ສັງສັນ ແລ້ວກະມີການແບບ ແລ້ວກະໝູ່ເພື່ອນກໍພາກັນແບບຈິບເອົາເຫຼົ້າເອົາເບຍເນາະ, ຄົນລະເລັກຄົນລະນ້ອຍ ນ້ຳອັດລົມຕ່າງໆຫັ້ນແຫຼະ ຕາມທີ່ວ່າຕົວເອງຫັ້ນມັກ. ແລ້ວກໍມາກິນ ມາກິນຈົນຮອດທ່ຽງຄືນ, ເຂົາເຈົ້າກະນັບ ຫ້າ ສີ່ ສາມ ສອງ ໜຶ່ງ ແລ້ວກະຈຸດໝູກະໂພກເນາະ, ກໍຄືບັກອີດຫັ້ນ ຄືຕາມປີໃໝ່ຫັ້ນແຫຼະ ປຸ້ງໆໆຫັ້ນແຫຼະ. ບາດນີ້ເຂົາເຈົ້າກະ ຫຼັງຈາກຈຸດແລ້ວ ເຂົາເຈົ້າກະກິນປົກກະຕິຫັ້ນແຫຼະ, ກິນຈົນປົກກະຕິ. ແຕ່ວ່າເລື່ອງມັນມາເກີດຢູ່ບ່ອນນີ້, ຫຼັງຈາກປີເກົ່າຜ່ານໄປ ເຂົ້າຫາປີໃໝ່ ໝູ່ຂອງລາວຫັ້ນກະໄດ້ກິນນຳລາວເນາະ, ຈົນແບບແຕ່ລະຄົນກໍເມົາຫັ້ນແຫຼະ, ກະຄອບກັບໝົດ, ເຫຼືອທີ່ວ່າຢູ່ຫັ້ນປະມານຫ້າເຖິງຫົກຄົນນີ້ແຫຼະ ທີ່ວ່າຢູ່ຫັ້ນ. ແລ້ວເຂົາເຈົ້າກໍກິນນຳກັນຈົນແບບເມົາແລ້ວບາດນີ້, ເມົາແບບເມົາແຮງແຫຼະ. ແລ້ວເຂົາເຈົ້າກໍຄອບຂຶ້ນໄປນອນເນາະ, ແຕ່ວ່າຍັງມີໝູ່ສອງຄົນທີ່ວ່າຍັງບໍ່ທັນຂຶ້ນໄປ, ຍັງພາກັນນັ່ງກິນຢູ່ເຮືອນເນາະ. ສຳລັບລັກສະນະເຮືອນຈະເປັນເຮືອນສອງຊັ້ນ, ມີຊັ້ນລຸ່ມຈະເປັນແບບ ເປັນເຮືອນທີ່ແບບມັນເປີດເນາະ ຢູ່ຊັ້ນລຸ່ມ, ແລ້ວເຂົາເຈົ້າກໍສາມາດແບບຕັ້ງໂຕະຫຍັງກິນໄດ້ຫັ້ນ. ແລະຊັ້ນເທິງຈະເປັນແບບເປັນເຮືອນຢູ່ຊັ້ນເທິງເນາະ, ຊັ້ນສອງຊັ້ນ. ເຂົາເຈົ້າກໍຂຶ້ນໄປນອນ, ແລ້ວກໍສ່ວນໝູ່ລາວຫັ້ນກະ ເຂົາເຈົ້າຂຶ້ນໄປເນາະ ຍັງແບບຫຼິ້ນເກມຫຍັງນັ້ນແຫຼະ, ຫຼິ້ນເກມຕາມພາສາໄວລຸ້ນຫັ້ນແຫຼະ. ແລະສ່ວນລາວເນາະ ລາວກໍເມື່ອຍແຮງ, ເມື່ອຍແຮງແບບຂຶ້ນໄປຮອດ ລາວກະຮອດບ່ອນນອນ ລາວກະນອນຫຼັບໄປເລີຍເນາະ, ຫຼັບໄປເລີຍ. ບັດນີ້ລາວກະຫຼັບໄປ ຫຼັບໄປ ລາວກະສະດຸ້ງຕື່ນຕອນຊ່ວງປະມານເວລາ 3 ໂມງກາງຄືນ. 3 ໂມງກາງຄືນ ລາວໄດ້ຍິນສຽງເອະອະໂວຍວາຍ ແບບຕະໂກນແບບຢູ່ຊັ້ນລຸ່ມ ເຂົາເຈົ້າສອງຄົນ ໝູ່ສອງຄົນທີ່ຍັງກິນຫັ້ນນະ, ໄດ້ຍິນສຽງແບບ ຄືກັບແບບຕະໂກນແບບສຽງດັງ ແບບຢ້ານອີ່ຫຍັງສັກຢ່າງ ແບບສຽງຄືແບບຕົກໃຈອີ່ຫຍັງສັກຢ່າງນະ. ລາວກະໄປປຸກໝູ່ເນາະ, ປຸກໝູ່ແລ້ວກະຕື່ນໆໆໆ ແບບໄດ້ຍິນສຽງອີ່ຫຍັງກັນບໍ່ຫັ້ນນະ. ແລ້ວກໍພາກັນລົງໄປເບິ່ງ, ລົງໄປເບິ່ງບາດນີ້ ລາວກໍລົງໄປ ລາວກໍເຫັນໝູ່ລາວອີກຄົນໜຶ່ງກໍເປັນຊື່ເອເນາະ. ສຳລັບລາວຊື່ເອ ແລ້ວກໍສ່ວນໝູ່ອີກຜູ້ໜຶ່ງຫັ້ນກໍຊື່ລຸ້ນ. ເຂົາເຈົ້າກໍຢູ່ນຳກັນຫັ້ນແຫຼະ ກິນນຳກັນຫັ້ນ, ຄົນໜຶ່ງຊື່ເອ ຄົນໜຶ່ງຊື່ລຸ້ນ. ສ່ວນເອຫັ້ນ ລາວເຮັດແບບຮຸບມັນຂາໄວ້ເນາະ, ຮຸບແບບຫົວຮຸບໄວ້ ແບບບໍ່ເບິ່ງອີ່ຫຍັງຫັ້ນນະ, ແບບຢ້ານ ຢ້ານຢ່າງດຽວ ແບບສັ່ນຫັ້ນແຫຼະ, ສັ່ນແລ້ວກະຈັກລາວຈົ່ມອີ່ຫຍັງກໍບໍ່ຮູ້ເນາະ, ແບບຈົ່ມໆຫັ້ນແຫຼະ. ແລ້ວບາດນີ້ສ່ວນໝູ່ລາວອີກຜູ້ໜຶ່ງຫັ້ນ ແບບນອນດິນສັກແບບຜິດປົກກະຕິ ແບບຄືກັບເຮົາສັກຫັ້ນແຫຼະ ສັກແບບຄືຢ້ານອີ່ຫຍັງສັກຢ່າງ ແລ້ວກະສັກເລີຍນະ ສັກ. ບາດນີ້ລາວກະແປກໃຈວ່າສອງຄົນໄປເຈີກັນອີ່ຫຍັງມາຫັ້ນນະ ລາວກະແປກໃຈ ລາວກະຄິດ ນັ່ງຄິດ ຄິດ ຄິດຢູ່ ຄິດ. ບາດນີ້ລາວກະແນມໄປເຫັນເນາະ ແນມໄປເຫັນສາລາ ເປັນສານພະພູມເນາະ ສານພະພູມທີ່ວ່າລາວກາບໄຫວ້ຢູ່ເຮືອນລາວຫັ້ນແຫຼະ. ເຫັນຫຼັງຄາເຮືອນຫັ້ນ ຫຼັງຄາສານພະພູມຫັ້ນມັນແຕກສະໝົດເລີຍ ແຕກສະເລີຍ. ບາດນີ້ລາວກະແນມໄປເຫັນ ເຫັນມີໄມ້ໂຕໜຶ່ງທີ່ວ່າວາງຢູ່ຂ້າງໆຫັ້ນ ລາວກະ ຕາມລາວຄິດເນາະ ລາວຄິດວ່າໝູ່ຂອງລາວຫັ້ນໜ້າຈະເອົາໄມ້ຫັ້ນໄປຟາດສານພະພູມທີ່ວ່າຢູ່ເຮືອນລາວຫັ້ນແຫຼະ ໜ້າຈະໄປຟາດຫັ້ນ. ບາດນີ້ລາວກະຄິດໜ້າຈະເຈີດີແຫຼະ ໜ້າຈະເຈີດີກັບສິ່ງນັ້ນຫັ້ນແຫຼະ. ລາວກະ ຄືທີ່ຜ່ານມາເນາະ ລາວກະແບບນັບຖືສານພະພູມໂຕນີ້ເນາະ ເພາະເປັນສານພະພູມທີ່ສືບທອດຈາກລຸ້ນທວດປູ່ຍ່າຂອງລາວຫັ້ນແຫຼະ ລຸ້ນທວດຂອງລາວຫັ້ນ. ລາວກະ ເພາະວ່າແຕ່ກ່ອນລາວເຄີຍແບບບູຊານະ ແບບນັບຖືວ່າມັນສັກສິດນີ້ແຫຼະ. ກ່ອນທີ່ລາວຈະນັບຖືຫັ້ນ ເພາະວ່າມີຄັ້ງໜຶ່ງລາວບໍ່ມີອີ່ຫຍັງ ລາວກໍເລີຍແບບ ມື້ອື່ນຫວຍຈະອອກເນາະ ລົດຕະລີ ລາວກໍເລີຍເຂົ້າໄປເນາະ ໄປແບບ ໄປເລົ່າ ແບບໄປຂໍຫັ້ນນະ ໄປຂໍກັບສານພະພູມຫັ້ນ ແບບເອົາທູບໄປປັກຂໍຫັ້ນແຫຼະ. ລາວຂໍແລ້ວລາວກໍວ່າແບບ ຖ້າວ່າສານພະພູມແບບສັກສິດແທ້ຫັ້ນນະ ລາວຂໍໃຫ້ງວດຕໍ່ໄປນີ້ລາວໃຫ້ຖືກລົດຕະລີ ລາວຈະແບບຈະໄດ້ມາເອົາຫົວໝູມາຖວາຍເນາະ. ແລະບັງເອີນມື້ຕໍ່ມາເນາະ ລາວກະຖືກລົດຕະລີແທ້ເນາະ ເປັນລາງວັນທີ 3 ປະມານ 80,000 ບາດນີ້ແຫຼະ ລາວກະຖືກ. ຖືກບາດນີ້ ລາວກະເອົາຫົວໝູມາຖວາຍນັ້ນ ຖວາຍແຕ່ລະເທື່ອຫັ້ນແຫຼະ ຖວາຍຫັ້ນ ແລ້ວກະຕາມທີ່ລາວເວົ້າຫັ້ນ ແລະແຕ່ລະເທື່ອທຸກຄັ້ງທີ່ວ່າລາວມີເລື່ອງອີ່ຫຍັງກຸ້ມໃຈ ລາວກໍຈະໄປແບບໄປຂໍຫັ້ນ ມັນກໍຈະໄດ້ຕະຫຼອດເນາະ ລາວກໍເລີຍແບບນັບຖືລາວວ່າມັນສັກສິດເນາະ. ແລະບາດນີ້ລາວກໍເລີຍຮູ້ເນາະ ເລີຍແບບໄປເອົາທູບເນາະ ໄປທູບໄປປັກໄວ້ເນາະ ປັກໄວ້ຂໍນຳປູ່ທວດ ລາວຂໍແບບ ຖ້າແບບຂໍທວດແບບໃຫ້ໝູ່ຂອງລາວຫັ້ນດີຂຶ້ນນະ ດີຂຶ້ນແບບ ພໍລາວຮູ້ແລ້ວ ເພາະວ່າເຂົາເຈົ້າໜ້າຈະມາທຸບແບບທຳລາຍຫັ້ນ ແລ້ວກໍເລີຍມັນດີຂຶ້ນເນາະ. ແລ້ວບາດນີ້ລາວກໍ ຫຼັງຈາກລາວປັກລົງໃນທູບບ່ອນເຂົາເຈົ້າປັກຫັ້ນນະ ຫຼັງຈາກປັກລົງແລ້ວ ແລ້ວກໍໝູ່ລາວກໍດີຂຶ້ນເນາະ ດີຂຶ້ນບາດນີ້ ດີຂຶ້ນແບບຮູ້ສຶກໂຕຂຶ້ນຫັ້ນນະ. ລາວກໍແລ່ນໄປຖາມໝູ່ລາວ ແລ່ນໄປຖາມໝູ່ລາວວ່າ ລາວໄປເຮັດອີ່ຫຍັງມາ ແບບໄປເຮັດອີ່ຫຍັງທີ່ວ່າແບບມັນບໍ່ດີບໍ່ຫັ້ນນະ. ແລະໝູ່ລາວກໍຕື່ນວ່າແບບ ພໍແລ້ວ ພໍແລ້ວ ແລ້ວແບບຢາກຈະກັບເຮືອນແລ້ວ ບໍ່ຢູ່ແລ້ວ ບໍ່ຢູ່ແລ້ວຫັ້ນນະ ແບບຈະກັບຢ່າງດຽວຫັ້ນນະ. ແລ້ວບາດນີ້ລາວກໍຫ້າມໝູ່ລາວຫັ້ນ ແບບມັນກໍເດິກແລ້ວຫັ້ນນະ ແບບຈະກັບກໍກັບບໍ່ໄດ້ ເພາະວ່າມັນເດິກ 3 ໂມງແລ້ວ. ແນ່ນອນແບບສະພາບແບບເມົາແບບນັ້ນ ລາວກໍບໍ່ໃຫ້ກັບແນ່ນອນ. ລາວກໍຢູ່ຫັ້ນນຳໝູ່ຫັ້ນແຫຼະ ຢູ່ນຳໝູ່. ບາດນີ້ລາວກໍຖາມໝູ່ລາວລະອຽດແບບໄປເຮັດອີ່ຫຍັງມາຫັ້ນນະ ຄືວ່າເປັນຈັ່ງຊັ້ນ. ລາວກໍບໍ່ບອກ ລາວກໍວ່າຜີ ຜີ ຜີຢ່າງດຽວຫັ້ນແຫຼະ ແບບຄືກັບຄົນຂາດສະຕິຫັ້ນແຫຼະ ຂາດສະຕິ. ບາດນີ້ເຂົາເຈົ້າກໍແນມໄປເບິ່ງເຫັນອີກຜູ້ໜຶ່ງຊື່ເອເນາະ ລາວກໍໄປເບິ່ງເອຫັ້ນ ກໍຄຸມໂປ່ງແບບຄຸບເຂົ່າລົງຫັ້ນນະ ຄຸບເຂົ່າລົງຢູ່ ແລ້ວກໍລາວກໍເອີ້ນແນວໃດ ລາວກໍແບບບໍ່ສົນໃຈ ແບບອຸບ ແບບຄືຄົນຂາດສະຕິຫັ້ນແຫຼະ. ລາວກໍເອົາແບບຝ່າມືແຮງໆ ແລ້ວຟາດລົງໃນຫົວລາວຫັ້ນ ຈົນແບບລາວສະດຸ້ງ ສະດຸ້ງຫັ້ນແຫຼະ ລາວກໍໄດ້ສະຕິຂຶ້ນມາເນາະ. ບາດນີ້ລາວກໍຖາມລະອຽດເນາະ ວ່າເປັນອີ່ຫຍັງ ເປັນອີ່ຫຍັງມາ ຄືວ່າເປັນຈັ່ງຊີ້ຫັ້ນນະ. ແລະເອລາວກໍເລົ່າໃຫ້ຟັງເນາະ ເລົ່າໃຫ້ຟັງແບບເອີໆອາໆຫັ້ນແຫຼະ. ແລ້ວບາດນີ້ລາວກໍເລົ່າວ່າ ກ່ອນລາວເຫັນແມ່ນແບບເຫັນເປັນປູ່ທວດເນາະ ປູ່ທວດແບບຕາຂຽວ ແບບຕາບໍ່ມີຕານະ ເປັນຕາດຳ ແລ້ວກະຢູ່ຢືນຂ້າງຂອງແມ່ນລຸນຫັ້ນ ແລ້ວລາວກະຢືນສັກຫັ້ນນະ ລາວກະຢືນຂ້າງໆຫັ້ນ ລາວກະເວົ້າວ່າ ຊິເຈົ້າໄປຢູ່ນຳ ຊິນັ້ນຫັ້ນນະ ວ່າຊິເຈົ້າລົບຫຼູ່ຂ້ອຍນີ້. ລາວກະ ຫຼັງຈາກລາວເຫັນຫັ້ນ ລາວກະຕົກໃຈເນາະ ຕົກໃຈ ລາວກະແບບຄຸມໂປ່ງ ແບບຈົ່ມ ແບບບໍ່ເບິ່ງອີ່ຫຍັງເລີຍຫັ້ນນະ ແບບຢ້ານຫັ້ນນະ ເພາະວ່າຜູ້ນັ້ນລາວຍ່າງມາຫາລາວຫັ້ນ ຍ່າງມາຫາລາວຫັ້ນ. ຂົນລຸກທຸກຄົນ ຂົນລຸກເລີຍຕອນນີ້ ແລະຍ່າງມາຫັ້ນເນາະ ຍ່າງມານີ້ລາວກະ ຫຼັງຈາກລາວທຸບໂປ່ງຫັ້ນ ລາວກໍຮູ້ສະຕິອີກເທື່ອ ກໍຄືແບບໝູ່ລາວຜູ້ນັ້ນລາວກໍຟາດຫົວຫັ້ນ ລາວກໍເລີຍແບບຕື່ນຂຶ້ນມາເນາະ ຕື່ນຂຶ້ນມາບາດນີ້ລາວກໍຖາມອີກເນາະວ່າ ກ່ອນທີ່ວ່າຊິເຈີແບບນັ້ນ ເຈົ້າພາກັນເຮັດອີ່ຫຍັງ ແລ້ວກະພາກັນໄປເຮັດອີ່ຫຍັງກັບສານພະພູມລາວຫັ້ນ. ລາວກະເລົ່າເນາະ ລາວວ່າ ກ່ອນໜ້ານັ້ນລາວເມົາ ກະເມົາເຕີບເນາະ ລາວ ແລ້ວກະພະນັນກັບແມ່ນຄົນຊື່ລຸນຫັ້ນວ່າ ກ້າທຳລາຍສານພະພູມຫັ້ນບໍ່ ເພາະວ່າແຕ່ລະເທື່ອຫັ້ນເຫັນພວກໝໍຜີມີຫຍັງເຂົາເຈົ້າໄປທຳລາຍ ກະບໍ່ເຫັນຊິເກີດອີ່ຫຍັງຂຶ້ນຫັ້ນນະ. ລາວກະເລີຍທ້າເນາະ ທ້າວ່າຖ້າທຳລາຍໄດ້ຈະເອົາເງິນໃຫ້ 1000 ແລ້ວລາວກະໄປເນາະ ລາວກະເອົາມື ເອົາຊອກເບິ່ງເຫັນໄມ້ເນາະ ເຫັນໄມ້ໜຶ່ງ ລາວກະຈັບໄປທຸບເນາະ ທຸບປຸບ ຫຼັງຈາກທຸບແລ້ວ ລາວກະວາງ ວາງແລ້ວກະວ່າ ກຳລັງຈະເອົາເງິນໃຫ້ເນາະ ກຳລັງຈະເອົາເງິນໃຫ້ ກະເລີຍແບບໄດ້ຍິນ ກະເລີຍແບບຍິນສຽງຫັ້ນ ກະເລີຍແບບເປັນຄືກັບທີ່ວ່າເວົ້າຊ່ວງກ່ອນນີ້ລະ ເຫັນຄຸນປູ່ຫັ້ນ ປູ່ທີ່ວ່າເປັນເຈົ້າທີ່ຢູ່ຫັ້ນຫັ້ນແຫຼະ. ບາດນີ້ລາວກະຮູ້ລະ ຮູ້ລະວ່າເຮັດອີ່ຫຍັງຫັ້ນນະ. ບາດນີ້ລາວກະ ໂອ້ ລາວກະວ່ານຳໝູ່ ຄືວ່າເຮັດຈັ່ງຊັ້ນເນາະ ພາກັນເຮັດແບບນັ້ນ ແບບມັນບໍ່ດີເລີຍ ຄືອັນນີ້ມັນສັກສິດແດ່. ແລ້ວບາດນີ້ເຂົາເຈົ້າກະພາກັນຂຶ້ນໃນເຮືອນເນາະ ຂຶ້ນໃນເຮືອນແບບມັນຊິກັບ ກັບບໍ່ໄດ້ເນາະ ຕອນນັ້ນປະມານຄ່ຳແດ່ແລ້ວ ແບບມໍຊິແຈ້ງແລ້ວ ປະມານອີກ 2-3 ຊົ່ວໂມງກະແຈ້ງລະ. ເຈົ້າກະພາກັນຂຶ້ນເນາະ ຂຶ້ນ ບາດນີ້ຂຶ້ນໄປນອນຢູ່ເຮືອນ ຈົນແບບນອນກະນອນບໍ່ຫຼັບແລ້ວເນາະ ແບບມັນຢ້ານແບບນັ້ນນະ ເຂົາເຈົ້າກະພາກັນນັ່ງຫຼິ້ນ ບາງຄົນກະຫຼິ້ນເກມໄປຈົນສອດແຈ້ງພຸ້ນແຫຼະ. ຫຼັງຈາກສອດແຈ້ງເນາະ ສອດແຈ້ງ ເຂົາເຈົ້າກະພາກັນແບບເຂົ້າໄປຫາວັດເນາະ ໄປຫາວັດ ໄປຫາຄູບາຫັ້ນແຫຼະ. ເຂົາເຈົ້າກະພາກັນໄປຫາ ໄປຫາແລ້ວບາດນີ້ເຂົາເຈົ້າກະເຂົ້າໄປຫາຄູບາຫັ້ນ ຫາຄູບາ ແລ້ວຄູບາກະ ລາວກະຖາມຫາຄູບາເນາະວ່າ ລາວເຈີຜີຫຍັງນີ້ ຜີຖືກຜີຫຼອກຫັ້ນນະ ຊິຄວນໄປຫາໃຜ? ແລ້ວຄູບາຜູ້ທີ່ຢູ່ໜ້າວັດຫັ້ນນະ ລາວກະຊີ້ໄປຫາອີກຜູ້ໜຶ່ງເນາະ ທີ່ວ່າຢູ່ເທິງວັດຫັ້ນ ໃຫ້ໄປຫາລາວຫັ້ນ. ລາວກະຂຶ້ນໄປຫາເນາະ ຂຶ້ນໄປຫາ ບາດນີ້ຂຶ້ນໄປຫາແລ້ວ ລາວກະໄປເຈີຄູບາຄົນໜຶ່ງເນາະ ທີ່ວ່າລາວໄປຫາຫັ້ນ ແລ້ວລາວກະບອກນຳຄູບາວ່າໃຫ້ຊ່ວຍລາວແດ່ເນາະ ແລ້ວຄູບາກະວ່າ ພາກັນໄປເຈີອີ່ຫຍັງມາ? ລາວກະວ່າຖືກຜີຫຼອກເນາະ ແລ້ວຄູບາຫັ້ນກະວ່າໃຫ້ລາວເລົ່າໃຫ້ຟັງແດ່ວ່າເປັນຈັ່ງໃດມາຈັ່ງໃດ ຄືວ່າຖືກຜີຫຼອກເນາະ. ລາວກະເວົ້າໃຫ້ຟັງເນາະວ່າ ໝູ່ສອງຄົນຫັ້ນນະ ໄປລົບຫຼູ່ສານພະພູມທີ່ວ່າຢູ່ເຮືອນຫັ້ນ ໄປເອົາໄມ້ຟາດ ຟາດແບບສານພະພູມຈົນເລະເລີຍ ຈົນພັງ ແລ້ວ ແລະ ລາວກະຖືກແບບຜີຫຼອກຜີເຂົ້າຫັ້ນແຫຼະ ຈົນຖືກແບບເປັນແບບນັ້ນ. ບາດນີ້ລາວກະວ່າ ລາວກະໃຫ້ລາວແບບຊ່ວຍແດ່ຫັ້ນນະ ຊ່ວຍແດ່ວ່າຄວນເຮັດຈັ່ງໃດແດ່ຈຶ່ງຈະໄດ້ຫັ້ນນະ. ບາດນີ້ລາວກະ ຄູບາຫັ້ນລາວກະວ່າ ໂອເຄ ຊ່ວຍໄດ້ ຊ່ວຍໄດ້. ລາວກະ ນັ້ນແຫຼະ ລາວກະວ່າ ຖ້າເປັນແບບນີ້ກະມີແຕ່ໃຫ້ເອົາຊອກນັ້ນໄປຂໍຂະມາເພິ່ນ ເພາະວ່າເຮົາໄປທຳລາຍເຮືອນເພິ່ນຫັ້ນນະ. ຄືກັບເຮົາແບບຢູ່ຊື່ໆຫັ້ນແຫຼະ ມີຄົນມາທຳລາຍເຮືອນເຮົາ ເຮົາກະບໍ່ມັກຄືກັນ ບໍ່ພໍໃຈຫັ້ນແຫຼະ ຄືກັບເຮົາໄປທຳລາຍເຮືອນເພິ່ນຫັ້ນ. ແລ້ວບາດນີ້ລາວກະພາກັນແບບກາບໄຫວ້ເພິ່ນເນາະ ກຳລັງຊິກັບແຫຼະ ຄູບາເພິ່ນວ່າຢ່າຟ້າວກັບ ແລ້ວເພິ່ນຈະເອົານ້ຳມົນເນາະ ເອົານ້ຳມົນມາເທໃຫ້ ແລ້ວກະມັດຕໍ່ແຂນມັນຫຍັງໃຫ້ຫັ້ນແຫຼະ. ແຕ່ວ່າກ່ອນເຂົາເຈົ້າຊິກັບເນາະ ຄູບາເພິ່ນກະເວົ້າວ່າ ຖືວ່າຄູບາຂໍບິນທະບາດຊະເນາະ ແລ້ວກະແນມໄປທາງຫຼັງເຂົາເຈົ້າຫັ້ນແຫຼະ ນຳບິນທະບາດຊະ ແລ້ວກະເຂົາເຈົ້າກະຢ້ານແຫຼະເນາະ ຢ້ານແບບຂົນລຸກເລີຍແຫຼະ ຂົນລຸກແລ້ວບາດນີ້ ເຂົາເຈົ້າກະແບບ ຄູບາຫັ້ນກະເວົ້າເນາະວ່າ ເມື່ອກີ້ກ່ອນອັນເຫັນເຂົາເຈົ້າ ເຫັນຜູ້ນັ້ນເນາະ ເຈົ້າທີ່ຫັ້ນນະ ສານພະພູມຫັ້ນ ຢູ່ທາງຫຼັງຫັ້ນ ເຂົາເຈົ້າມາຢືນຖ້າຫັ້ນ ມີແຕ່ບອກໃຫ້ເຂົາເຈົ້າແບບພາກັນເອົາຫົວໝູໄປຖວາຍເນາະ ໄປຖວາຍ ໄປຂໍຂະມາ ແລ້ວກະທຸກປີ ທຸກປີຕ້ອງໄດ້ມາຖວາຍ ບໍ່ຊັ້ນເຂົາເຈົ້າຈະເອົາເຈົ້າໄປຢູ່ນຳເນາະ. ແລ້ວກະຫຼັງຈາກທີ່ວ່າແລ້ວຫັ້ນເນາະ ເຂົາເຈົ້າກະພາກັນກັບແຫຼະ ກັບເຮືອນຂອງລາວຫັ້ນ. ແລ້ວສອງຄົນຫັ້ນກະພາກັນແບບໄປຊື້ສານພະພູມໃໝ່ເນາະ ມາຕັ້ງໃຫ້ ແລ້ວກະໃຫ້ເພິ່ນມາຈົ່ມນີ້ນັ້ນໃຫ້ ວ່າເພິ່ນໃຫ້ມາຢູ່ຫັ້ນນະ ແບບໃຫ້ໝໍຜີມາໄຫວ້ເວົ້າຫັ້ນ. ແລ້ວເພິ່ນກະມາຕັ້ງຫັ້ນ ຕັ້ງແລ້ວກະເພິ່ນກະໄດ້ເອົາຫົວໝູເນາະ ເປັນຫົວໝູ ສອງຄົນກະມາຖວາຍຫັ້ນ ແລ້ວກະພາກັນຂໍຂະມາໄປນຳຫັ້ນແຫຼະ ວ່າຈະບໍ່ເຮັດອີກ ແລ້ວກະລາບອີກ ແລ້ວກະຈະບໍ່ແບບເຮັດອີ່ຫຍັງອີກແບບນັ້ນອີກຫັ້ນນະ. ແລ້ວບາດນີ້ເຂົາເຈົ້າສອງຄົນຫັ້ນ ຫຼັງຈາກເຮັດຫັ້ນແລ້ວ ແລ້ວກະທຸກໆປີເນາະ ເຂົາເຈົ້າສອງຄົນຈະຕ້ອງໄດ້ແບບເອົາຫົວໝູມາຖວາຍທຸກໆສິ້ນປີ ກະຄືເດືອນ 12 ມື້ເຂົ້າດາວຫັ້ນເນາະ ຈະໄດ້ມາຖວາຍຫັ້ນທຸກໆປີ. ຖ້າວ່າປີໃດທີ່ວ່າບໍ່ເຮັດ ກະຄືເຂົາເຈົ້າຈະເອົາຊີວິດລາວໄປນຳເນາະ ຕ້ອງໄດ້ເຮັດແບບນັ້ນຈົນວ່າຈະຕາຍພຸ້ນແຫຼະ ແບບນັ້ນເນາະ. ແລະຫຼັງຈາກນັ້ນເນາະ ເຂົາເຈົ້າກະແບບບໍ່ກ້າ ແບບສອງຄົນບໍ່ກ້າໄປເຮັດອີ່ຫຍັງແບບນັ້ນ ຫຼາຍໆແບບນັ້ນຕື່ມເນາະ. ແລ້ວກະນີ້ກໍຈະເປັນເລື່ອງເລົ່າເນາະ ທີ່ວ່າໝູ່ຂອງລາວເນາະ ໄປຫຼິ້ນຢູ່ເຮືອນ ແລ້ວກໍໄປທຳລາຍສານພະພູມຫັ້ນເນາະ ແລ້ວກໍເຮັດໃຫ້ແບບເຈົ້າທີ່ເພິ່ນບໍ່ພໍໃຈເນາະ ຈົນແບບຕາມເອົາຊີວິດແບບຈົນເກືອບຕາຍພຸ້ນແຫຼະ. ເພາະວ່າຖ້າວ່າລາວບໍ່ເຮັດແບບນັ້ນເນາະ ແນ່ນອນວ່າເຂົາເຈົ້າກໍຈະເອົາລາວແບບສອງຄົນຈົນຕາຍພຸ້ນແຫຼະ ເພາະວ່າພາກັນແບບໄປເຮັດແບບນັ້ນເນາະ ມັນແນວແບບພິລຸກພິເລນຫັ້ນແຫຼະ. ແລ້ວວັນນີ້ສອງຄົນຫັ້ນເນາະ ແລ້ວກະອັນນີ້ກະເປັນເລື່ອງເລົ່າໜຶ່ງເນາະ ທີ່ວ່າທຸກຄົນບໍ່ຄວນເອົາໄປເຮັດຕາມເນາະ ເພາະວ່າໝໍຜີແມ່ນຫຍັງເພິ່ນຕ່າງໆຫັ້ນ ເພິ່ນແບບໄປທຳລາຍມັນ ເພິ່ນກະມີວິຊາຂອງເພິ່ນເນາະ ເພິ່ນເຮັດ ແລ້ວກະເພິ່ນຈຶ່ງແບບເອົາໄປທຸບ ມັນຈຶ່ງແບບນັ້ນໄດ້ຫັ້ນແຫຼະ. ແຕ່ເຮົາແບບໄປເຮັດສຸ່ມສີ່ສຸ່ມຫ້າມັນກໍບໍ່ໄດ້ເນາະ ຄືກັບເອົາໄປທຳລາຍເຮືອນເພິ່ນຫັ້ນແຫຼະ. ແລ້ວກະສຳລັບເລື່ອງເລົ່ານີ້ເນາະ ກໍຈະມີປະມານນີ້ເນາະ. ກ່ອນທີ່ວ່າຈະຈາກກັນມື້ນີ້ ກໍຢ່າລືມກົດໄລ ກົດແຊ ກົດຕິດຕາມ ແລ້ວກໍກົດໃຫ້ກຳລັງໃຈສົມຈິດແດ່ເນາະ. ມື້ນີ້ສົມຈິດກໍມາເລົ່າຕອນເດິກພໍສົມຄວນເນາະ ຕອນນີ້ເວລາຢູ່ທີ່ 1 ໂມງເນາະ ກໍຄືຕີ 1 ກໍຄື 14 ຄ່ຳ ຂຶ້ນມາ 15 ຄ່ຳແລ້ວເນາະຕອນນີ້. ແລ້ວກໍຖ້າວ່າໃຜມີເລື່ອງເລົ່າຫຍັງກະຢ່າລືມສົ່ງມາຫາທາງອິນບັອກໄດ້ເນາະ ດຽວຈະໄດ້ເອົາມາເລົ່າ ຫຼືວ່າເອົາມາເລົ່າເລື່ອງໃຫ້ທຸກຄົນໄດ້ຟັງເນາະ. ສຳລັບເລື່ອງນີ້ກໍເປັນເລື່ອງແລກທີ່ວ່າສົມຈິດເອົາມາເລົ່າເນາະ. ສຳລັບເລື່ອງຕໍ່ໄປນັ້ນຈະເປັນເລື່ອງຫຍັງນັ້ນ ຢ່າລືມມາຕິດຕາມ ແລ້ວກະເປີດກະດິ່ງໄວ້ເນາະ ແລ້ວສົມຈິດຈະມາລົງເນາະ. ສຳລັບເລື່ອງນີ້ຈະໄດ້ລົງທຸກໆມື້ວັນພຸດເນາະ ແລະ ເປັນແນວໃດນັ້ນ ຢ່າລືມຮັບຟັງຮັບຊົມ ແລະກະຕິດຕາມຜົນງານແດ່ເນາະ. ສຳລັບມື້ນີ້ EP ນີ້ຂໍລາທຸກຄົນໄປສ່ຳນີ້ກ່ອນເນາະ. ສຳລັບ EP ນີ້ຂໍກ່າວຄຳວ່າສະບາຍດີ.